ສາວອັນນີ້ ນີ້ ອ່ະ ສະບາຍດີ ສະບາຍດີ ເກັບເງິນເຂົ້າເດີ ຄົນລະ 50 ພັນ ເຂົ້າມານີ້ 50 ພັນບໍ? ໂດຍ ແມ່ນແລ້ວ ວ້າຍ ຕາຍໂລດບາດນີ້ ເສຍເງິນຜູ້ 50 ພັນໄດ້ລະ ເຈົ້າຕ້ອງໄປລຸຍນ້ຳເດີເຈົ້າ. ບໍ່ ອັນ ແບບວ່າເອື້ອຍຢູ່ເຂດນອກນີ້ກໍໄດ້ຕິ ເພາະວ່າເອື້ອຍບໍ່ໄດ້ເຂົ້າໄປຫຼິ້ນນ້ຳໃດ ເອື້ອຍມາວຽກມື້ນີ້. ມາພີ້ ເອື້ອຍຈະຖາມນີ້ ຖາມອັນອ້າຍຜູ້ນີ້ຫັ້ນນະ ພາລາວມານີ້. ເພາະວ່າລາວ ອ້າຍລາວເຮັດວຽກຢູ່ນີ້ ເພາະວ່າບັດນີ້ລາວຢູ່ເຮືອນຜູ້ດຽວລາວນະ. ລາວຢູ່ໂຕຄົນດຽວ ເອື້ອຍລະຮູ້ໂຕເລີຍພາມາ. ບັດນີ້ບໍ່ຮູ້ຈັກແບບ ອັນນີ້ແບບນີ້ແຫຼະນິໄສລາວນະ. ຊື່ຫຍັງນີ້? ບໍ່ເອື້ອຍ ແມ່ນບໍ່? ຈື່ຢູ່ບໍ່? ໃຊ່ ແມ່ນບໍ່? ແອບ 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 ດີດຖັງຂະຫຍະກ່ອນ ດີດຖັງຂະຫຍະ ດີດຖັງຂະຫຍະ. ແມ່ນບໍ່ ອັນນ້ອຍໆນະ? ບໍ່ຮູ້ເດ້ ຜູ້ນ້ອຍໆຍ່າງມາແມ່ນບໍ່? ຈັ່ງໃດ ແມ່ນບໍ່ລະ? ພຸ້ນ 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 ພຸ້ນ. ແມ່ນບໍ່? ແມ່ນບໍ່? ບໍ່ແມ່ນ. ດຸ້ນ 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 ເຮີ້ຍ ພີ່ນ້ອງເອີຍ ບໍ່ຄ່ອຍຈື່. ແມ່ນບໍ່ແຫຼະ? ນີ້ຈະ ແມ່ນເດີ ແມ່ນ ແມ່ນບໍ່? ສະບາຍດີລະ ສະບາຍດີ ເອີຍ. ໂດຍ ສະບາຍດີເນາະ ສະບາຍດີ. ໄປ ເຮົາກໍຢາກ ໂດຍ ຄົບທັງອ້າຍເພິ່ນຄືກັນເນາະ. ໂດຍ ວ່າເປັນຈັ່ງໃດ? ໄປອີ່ຫຼ້າ ໄປ ມາຂີ່ຊ້ອນເອື້ອຍພີ້ ມາຂີ່ນຳທາງສາວນວນ. ເຂົ້າຍັງບໍ່ໄດ້ກິນເດີແມ່ນບໍ່? ບໍ່ຢາກບໍ່? ເປັນຫຍັງລະບາດນີ້? ຫຶ? ຢາກຮາກ. ອ້າວ ຮາກກ່ອນ ຮາກກ່ອນຊັ້ນນະ ຈັ່ງໄປ. ນ້ອງກໍມີແຕ່ຢາກຮາກ ພີ່ນ້ອງເອີຍ. ຈົກຄໍແລ້ວແຫຼະ. ໄປສາວນວນ ໄປສາວ ເອົາໄມ້ກະສານເຈົ້ານີ້ ລືມເລີຍເນາະ. ໄປຊະ ໄປໄດ້ບໍ່? ຢ້ານເປັນສາລະເບາະສາລະວິນນະ ເອື້ອຍກໍໄດ້. ຮະ? ບໍ່ໄດ້ເປັນຫຍັງຕິ? ໄປໄດ້ຢູ່ບໍ່? ຖ້າເປັນຫຍັງກໍບອກເອື້ອຍເດີ. ໄປ ພີ່ນ້ອງເອີຍ ລຸ້ນກັນຢູ່ພຸ້ນລະເນາະ. ພີ່ນ້ອງເອີຍ ມາຮອດສວນ ແມ່ນບໍ່? ນ້ຳທີ່ຮຽບຮ້ອຍແລ້ວເນາະ ນີ້ເນາະ. ເຕີ ໄກເຕີບເນາະຫຼ້າເນາະ. ແມ່ນບໍ່? ແມ່ນບໍ່? ຮະ? ແມ່ນບໍ່ລະ? ມີແຕ່ບ່ອນນີ້ລະວະ ສວນນ້ຳບໍ່ວ່າທ່າ? ມີບ່ອນດຽວນີ້ນະ. ແມ່ນບໍ່? ເດ້ ສວນນ້ຳສຸດີສຸກນີ້ເດ້ ແມ່ນບໍ່ລະ? ໄປ ຖ້າແມ່ນກໍເຂົ້າໄປຫາເພິ່ນຫາ. ໂອເຄ ພີ່ນ້ອງເອີຍ ຮອດຖິ່ນ ຮອດສວນນ້ຳເລີຍເນາະ. ນີ້ກໍຄັ້ງແລກເດ້ ເອື້ອຍກໍໄດ້. ຖ້າເຈົ້າບໍ່ຢາກມາຫາອ້າຍນີ້ ຄືຊິບໍ່ໄດ້ເຫັນນະ ສວນນ້ຳນີ້. ໄປໄກມາ ໄປຊະ ຍ່າງເຂົ້າໃນພຸ້ນແຫຼະ. ປູ້ເດາະອັນນີ້ ໂອ້ຍ ຈັກມື້ກໍຊິມາຫາຫຼິ້ນນີ້. ຄັກອີ່ຫຼີພີ່ນ້ອງເອີຍເນາະ. ເດ້ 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 ຖາມສາວອັນນີ້ ນີ້ ສະບາຍດີ ສະບາຍດີ ເກັບເງິນເຂົ້າເດີ ຄົນລະ 50 ພັນ. ເຂົ້າມານີ້ 50 ພັນບໍ? ໂດຍ ແມ່ນແລ້ວ. ວ້າຍ ຕາຍໂລດບາດນີ້ ເສຍເງິນຜູ້ 50 ພັນໄດ້ລະ ເຈົ້າຕ້ອງໄປລຸຍນ້ຳເດີເຈົ້າ. ບໍ່ ອັນ ແບບວ່າເອື້ອຍຢູ່ເຂດນອກນີ້ກໍໄດ້ຕິ ເພາະວ່າເອື້ອຍບໍ່ໄດ້ເຂົ້າໄປຫຼິ້ນນ້ຳໃດ ເອື້ອຍມາວຽກມື້ນີ້. ມາພີ້ ເອື້ອຍຈະຖາມນີ້ ຖາມອັນອ້າຍຜູ້ນີ້ຫັ້ນນະ ພາລາວມານີ້. ເພາະວ່າລາວ ອ້າຍລາວເຮັດວຽກຢູ່ນີ້ ເພາະວ່າບັດນີ້ລາວຢູ່ເຮືອນຜູ້ດຽວລາວນະ. ລາວຢູ່ໂຕຄົນດຽວ ເອື້ອຍລະຮູ້ໂຕເລີຍພາມາ. ບັດນີ້ບໍ່ຮູ້ຈັກແບບ ອັນນີ້ແບບນີ້ແຫຼະນິໄສລາວນະ. ຊື່ຫຍັງນີ້? ບອກເອື້ອຍແມ່ລະ. ນ້ອງໃບເຕີຍ ນ້ອງໃບເຕີຍ. ແຕ່ອ້າຍເດ້? ອ້າຍອິນເດຍ. ອໍ ຢູ່ໃສເດ້? ເພິ່ນມາຫານ້ອງ ອິນເດຍບໍ່? ອິນເດຍຢູ່ໃສເນາະ? ເພິ່ນບ້າງວຽກຢູ່ບໍ່ ຫຼືວ່າເພິ່ນເຮັດວຽກ? ອິນເດຍບໍ່ໄດ້ລົງມານະ ອິນເດຍບໍ່ໄດ້ລົງມາເຮັດວຽກ ນ້ອງລາວກໍຢູ່ພຸ້ນ. ໂອ້ ໂອ້ ນ້ອງສາວອິນເດຍບໍ່? ແມ່ນ ແມ່ນ ເອື້ອຍຮູ້ໂຕນລາວຫັ້ນແຫຼະ ເລີຍພາມາ. ນີ້ໂຕນລາວນະ. ແມ່ນ ນລາວຢູ່ຫ້ອງພຸ້ນເນາະ. ຕ້ອງໄປ ວ່າໂທລະສັບໂທຫາລາວແລ້ວ ເພາະວ່ານ້ອງເພິ່ນບໍ່ມີໂທລະສັບຕິດຕໍ່. ລາວບໍ່ສະບາຍ ລາວເປັນໄຂ້ບໍ? ບໍ່ ແບບເພິ່ນເຈັບໜ້າເອິກ ພາໄປກວດມາ ແລ້ວບັດນີ້ກໍບໍ່ທັນລົງເຮັດວຽກນະ. ເຈັບໜ້າເອິກ. ນ້ອງໃບເຕີຍ ສົມມຸດເພິ່ນອັນຮັບພະນັກງານ ເຈົ້າຊິມາເຮັດບໍ່ ເຮັດວຽກຢູ່ນີ້? ເພາະວ່າຢູ່ຜູ້ດຽວ ບໍ່ມີເຂົ້ານ້ຳຈຳປາ ກໍບໍ່ມີກິນ ມານີ້ຢູ່ຜູ້ຍິງເນາະ. ແມ່ນໆ ສ່ຽງນະບັດນີ້. ແຕ່ລາວກໍມີອາການແປກໆນະ ກໍເລີຍຢາກໃຫ້ລາວມາ ມາຫາ ໂອ້ລົມກັບອ້າຍລາວເບິ່ງຫັ້ນນະ ວ່າລາວເປັນຫຍັງຫັ້ນ ແຕ່ທາງເຮົາຖາມ ແຕ່ລາວກະຈັກແນວໃດຫັ້ນນະ ບໍ່ຈັກຂໍ້ມູນແທ້ຈິງ. ມີແຕ່ສອງອ້າຍນ້ອງບັດນີ້. ແມ່ນໆ ພໍ່ແມ່ບໍ່ໄດ້ມີ. ໂອ້ຍ ຍ່າງເຂົ້າບາດນີ້ລະກໍກ່ຽວພຸ້ນ. ໂດຍ ຂອບໃຈເດີ. ໂດຍ ໄປຍ່າງໄປລະ ບ່ອນຫ້ອງເຊົ່າອ້າຍເຈົ້າ. ອູ້ເນາະ ມີໂອກາດຊິມາຫຼິ້ນນ້ຳໃສໆງາມໆນີ້. ເລິກບໍ່ອັນເນາະ. ໂຕ ທຳຄວາມສະອາດຢູ່ເນາະ. ເອີ ກໍດີເນາະ. ສວນ ສາມາດຄັ້ງແລກ. ນົກຍູງບໍ່ນະ ນົກຍູງກໍມີເນາະ. ຫຼືວ່າເຈົ້າຢາກໂລດນ້ຳບໍ່ ໃບເຕີຍ? ອໍ ໂດຍ ໂດຍ ຖ່າຍຕົວນີ້ກໍໄດ້ບໍ່? ຖ່າຍຢູ່ນີ້ກໍໄດ້ບໍ່? ຖືວ່າກວ້າງພໍສົມຄວນນີ້ເນາະ. ກໍບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງ. ນ້ຳໃສເນາະ. ນ້ຳໃສ ແມ່ນນ້ຳຄໍລີນບໍ່? ໂດຍ ສະບາຍດີ. ໂດຍ ໂອ້ ໄປນັ່ງຖ້າຢູ່ພຸ້ນກໍໄດ້ຊະລະ. ຂອບໃຈ ຂອບໃຈ. ໃຜຢາກມາທ່ຽວມາດິນມາໄດ້ເດີເນາະ ອາກາດຮ້ອນໆ. ສົງໄສເລິກເຕີບແລ້ວບໍ່ຖາເອີຍ. ໂອ້ ເນາະ ເນາະ. ແຕ່ຢ້ານເດ້ເນາະ. ເທົ່າໃດເດ້ເນາະ. ນັ່ງນີ້ກໍໄດ້ລະ ນັ່ງຖ້ານີ້ ນັ່ງຖ້າອ້າຍເຈົ້າບາດນີ້. ເມນູເນາະ ເມນູອາຫານບໍ່? ໂອ້ຍ ຢູ່ພຸ້ນກໍມີເນາະ. ນ້ອງໃບເຕີຍກໍເຂົ້າມາຄັ້ງແລກບໍ່ອີ່ຫຼານ? ຄັ້ງແລກ. ເດ້ ດີໃຈບໍ່ຊິໄດ້ພໍ້ໜ້າອ້າຍເດ້? ດີໃຈ. ດີໃຈ. ຕິດໜ້າມັນດີໆລະ. ໂດດກອດເດີ. ໂອ້ ບໍ່ ສົມມຸດຄືເບິ່ງທາງບ່າວຊິຖາມໃຫ້ ສົມມຸດຄືເພິ່ນຮັບພະນັກງານ ເຈົ້າຊິມາບໍ່ເຮັດວຽກນຳອ້າຍ? ມາ ຄັນອ້າຍເຮົາຢູ່ໃນນີ້. ເອົ້າ ໃຄແດ່ເນາະ ສາວນວນເນາະ ມາຢູ່ນຳອ້າຍ. ແຕ່ຕ້ອງຮູ້ຕ້ອງຂະຫຍັນໄດ໋ລະເອີຍ ໄດ້ມາເຮັດວຽກເຮັດງານນຳເພິ່ນນີ້. ຕ້ອງດຸ. ໂອ້ ທາງນັ້ນກໍມີໄດ້ບໍ່ທາຍ. ພີ່ນ້ອງເອີຍ ກວ້າງໃຫຍ່ດີເນາະ. ຢ້ານແຕ່ມັນເລິກ. ຢ້ານແຕ່ມັນເລິກວ່າຊັ້ນ. ສົງໄສອ້າຍເຈົ້າກໍຢູ່ບ່ອນໄກເຕີບຊະເນາະລະເນາະ. ບໍ່ແມ່ນພຸ້ນບໍ່ ຍ່າງແວັບໆມາພຸ້ນນະ? ໃສ ແມ່ນບໍ່? ຈື່ຢູ່ບໍ່? ໃສ ແມ່ນບໍ່? ແອບໆໆ ດີດຖັງຂະຫຍະກ່ອນ ດີດຖັງຂະຫຍະ ດີດຖັງຂະຫຍະ. ແມ່ນບໍ່ ອັນນ້ອຍໆນະ? ບໍ່ຮູ້ເດ້. ຜູ້ນ້ອຍໆຍ່າງມາແມ່ນບໍ່? ຈັ່ງໃດ ແມ່ນບໍ່ລະ? ພຸ້ນ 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 ພຸ້ນ. ແມ່ນບໍ່? ແມ່ນບໍ່? ບໍ່ແມ່ນ. ດຸ້ນ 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 ເຮີ້ຍ ພີ່ນ້ອງເອີຍ. ແມ່ນໆ ເດີ ກຳລັງມາຫາເຈົ້າເນາະ. ໂອ້ ເອົາ ອົດເອົາໃຈ ອົດໃຈລໍ. ຈະວ່າແມ່ນຜູ້ນັ້ນບໍ່ຈັກຫັ້ນນະ ເສື້ອດຳຫາ. ແມ່ນບໍ່? ແມ່ນບໍ່ລະ? ງາມແມ່ນຈັກຍ່າງມານະ ບໍ່ຄ່ອຍຈື່. ແມ່ນບໍ່ເລີຍ? ນີ້ຈ້ະ ແມ່ນແຫຼະ ແມ່ນບໍ່? ສະບາຍດີລະ ສະບາຍດີ ເອີຍ ເອົ້າ ນັ່ງຄຸຍກັນ. ບໍ່ຈື່ອະ. ມາຢູ່ນີ້ເຫິງແລ້ວບໍ່ລະ? 7 ປີປາຍແລ້ວ. ເອີ ຄືວ່າອັນພະນັກງານນຳຫັ້ນວ່າອັນເຈົ້າບໍ່ສະບາຍຊັ້ນບໍ່? ເອີ ເຮົາກໍອອກແຕ່ໂຮງໝໍວານນີ້. ໂອ້ ເປັນໄຂ້ຫຼືເປັນຫຍັງ? ເຈັບ. ເຈັບໜ້າເອິກ. ໃກ້ໆຫົວໃຈນີ້. ເອົ້າ ເວລາໄປກວດເພິ່ນວ່າຫຍັງນະ? ເປັນກະເພາະ. ໂອ້ ເຮົາກໍອອກແຕ່ໂຮງໝໍກໍໄຄແດ່ແລ້ວ ກະເພາະບໍ່ຍ່ອຍ ເພາະບໍ່ຍ່ອຍມັນຊິແໜ້ນໜ້າເອິກ. ແມ່ນ. ແມ່ນບໍ່? ຈື່ກັນໄດ້ຢູ່ບໍ່? ແມ່ນຢູ່ບໍ່ອ້າຍນະ? ຕອນແລກຂ້ອຍກໍບໍ່ຢາກຈື່ມັນດອກ. ເອົ້າ ຄືວ່າຈັ່ງຊັ້ນບາດນີ້? ບໍ່ ໃນຫົວຂ້ອຍເຫັນຕອນແລກໆ ອະ ນ້ອຍກວ່ານີ້ ປະມານພີ້. ດຽວນີ້ໃຫຍ່ແລ້ວເດ້. ໂອ້ 7 ປີເດ້ເນາະ. ຫ່າງກັນບາດນີ້. ນ້ອງກັນແທ້ໆບໍ່ນີ້ນະ? ຫືມ? ອ້າຍເອື້ອຍນ້ອງກັນແທ້ໆບໍ່ລູກ? ໂອ້. ຊັ້ນບໍ່? ແຕ່ໄດ້ມີໂທລະສັບໄປຫາ ຕິດຕໍ່ຫາແມ່ຢູ່ບໍ່ນີ້ກໍໄດ້? ບໍ່ມີ ທາງນ້ອງບໍ່ມີຫຍັງເລີຍ. ແມ່ຢູ່ໃສກັນແນ່ນັ້ນລະ? ຢູ່ໄທ. ຢູ່ໄທ. ເຮົາມີເຟສຕິດຕໍ່ຢູ່ ແຕ່ວ່າເຟສຖືກແຮັກແລ້ວ. ເອົ້າ. ຖືກແຮັກແລ້ວກູ້ຄືນບໍ່ໄດ້. ຊິເຮັດຈັ່ງໃດລະບາດນີ້? ກໍຂາດການຕິດຕໍ່ຫາກັນເລີຍນະ. ຖ້າວ່າກູ້ຄືນໄດ້ນີ້ ຊື່ເຟສຊື່ຫຍັງ ເຮົາໄປຂໍເປັນເພື່ອນໃໝ່ບໍ່ໄດ້ບໍ່? ບໍ່ໄດ້ ລືມລະ ຊື່ເຟສເພິ່ນຍາວກະດອກກະເດຍໂພດ ຈັກຊິຕັ້ງຍາວຫຍັງກະດອກ. ພາສາອັງກິດບໍ່? ພາສາໄທນີ້ແຫຼະ ຍາວໂພດ. ບໍ່ຈື່. ຖືວ່ານ້ອງກັບອ້າຍນີ້ໂດນນານເຕີບບໍ່ໄດ້ພໍ້ກັນເນາະ. 7 ປີຫວາ? ດຽວນີ້ນ້ອງໃບເຕີຍຈັກປີລະ? 14 ປີ. 14 ປີ. 14 ປີ. ຕັ້ງແຕ່ຊ່ຳນີ້ ຊ່ຳນີ້ກໍປະມານ 4-5 ປີເນາະ. ຈຳໄດ້ປະມານຊ່ຳນີ້. 5 ປີບໍ່? ຈັກປີນ້ອງໃບເຕີຍຕັ້ງແຕ່ແຍກກັນຕະກີ້ນະ? ໂອ້ ເຈັດ ຕັ້ງແຕ່ອາຍຸປະມານ 16 ປີ. ເຈົ້າ 16 ປີຕະກີ້ນະ? ຕະກີ້ຫະ ແຍກກັບເພິ່ນນະ ຕັ້ງແຕ່ອາຍຸ 16 ປີ. ເຈົ້າຕອນນີ້ຢູ່ ຕອນນີ້ 23 ແລ້ວ. ໂອ້ 23 ແລ້ວ ມີຄອບມີຄົວແລ້ວບໍ່ລະ? ຍັງ. ຍັງຢູ່. ເອົາ ນັ່ງ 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 ນັ່ງ. ເຈົ້າຢືນຊິເມື່ອຍເດ້ເນາະ. ເອີຍເນາະ ມາເຈີອ້າຍແລ້ວດື້ດ້າດື້ດ້າຢູ່. ບໍ່ຈື່ດອກ. ເອີ. ບໍ່ຈື່ດອກ ຕະກີ້ໄປຢ້ຽມເພິ່ນ ເພິ່ນກໍບໍ່ໄດ້ຈື່ດອກ. ເອີ ບໍ່ຈື່ດອກ. ບໍ່ຈື່ດອກອ້າຍວ່າ. ພາບໃນຫົວເພິ່ນ ເພິ່ນເຫັນຂ້ອຍຕະກີ້ອ້ວນ. ເອີ ຊັ້ນບໍ່? ເຈົ້າຈ່ອຍ. ຈ່ອຍດຽວນີ້. ອ້າຍກໍຍັງບໍ່ມີລູກມີເມຍ ຍັງໂສດຄືເກົ່າວ່າ. ນັ້ນເນາະ ຈົນນ້ອງກໍຈົນບໍ່ຈື່ອ້າຍ ອ້າຍກໍຈົນບໍ່ຢາກຈື່ນ້ອງ. ເພິ່ນວ່າຢາກມາຫາອ້າຍ ກໍໄດ້ວ່າ ເອີ ອາສາມາສົ່ງນ້ອງເບິ່ງວ່າ ຄືບໍ່ໄດ້ໄກປານໃດວ່າ. ບໍ່. ກໍເລີຍພານ້ອງເພິ່ນມາ. ຢາກມາຫາ. ຢາກມາແຕ່ດົນໆແລ້ວ. ຢາກມາແຕ່ດົນໆແຫຼະ ຕອນຊວນມາຄືບໍ່ມາຊະ? ນັ້ນ ອ້າຍຊວນມາ. ບໍ່ ອັນມາທາງເນາະ ສົມມຸດຄຳຄື ສົມມຸດຄືມີວຽກມີຫຍັງແບບຕິດຕໍ່ໃຫ້ນ້ອງເພິ່ນເຮັດວຽກຫຍັງບໍ່ໄດ້? ຈັກ ຍັງບໍ່ຮູ້ກັບຫົວໜ້າເພິ່ນ. ເພາະວ່າເຈົ້າສະພາບຄືວ່າອັນແທ້ໆນະ ຄືວ່າໜຶ່ງມາກໍອີ່ຕົນນ້ອງເພິ່ນເນາະ ຕົວນີ້. ຕ່າງຊ່ອຍ. ເພິ່ນຢູ່ຕົວຜູ້ດຽວນະ. ເຮືອນກໍບໍ່ໄດ້ດີເດ້ ເຮືອນລາວຫະ. ຢູ່ຕົວຜູ້ດຽວ ຜູ້ຍິງມານີ້. ຈັ່ງໃດກໍໃຫ້ທາງເຈົ້າຄຸຍກັນກັບນ້ອງກ່ອນເນາະ. ທາງເຮົາກໍຊິເບຣກກ່ອນ ພີ່ນ້ອງເອີຍ. ເອົ້າ ຜູ້ໄປນັ່ງພຸ້ນລະ ເປັນແນວໃດ? ຮະ ດີໃຈແລ້ວບໍ່ ໄດ້ເຈີກັບອ້າຍນະ? ອ້າຍເວົ້າຫຍັງແດ່ ບອກຫຍັງແດ່? ພີ້ ພີ້ ມານັ່ງຢູ່ພີ້. ຢູ່. ດຽວໄດ້ຄຸຍຫຍັງແດ່ກັບອ້າຍນະ? ແຕ່ອ້າຍເວົ້າວ່າຄັນເຮົາມາຢູ່ນີ້ ລາວຊິເກັບເງິນໄວ້ໃຫ້ເຮົາ. ເອີ ຕອນນີ້ເດ້ຊະ? ຕອນນີ້ຫະ? ອ້າຍບໍ່ມີບໍ່? ລາວບໍ່ມີ. ລາວບອກບໍ່ມີຈັກກີບເລີຍ ແມ່ນບໍ່? ໄຫວຢູ່ບໍ່ແນວນີ້? ຫຶ? ຄືເພິ່ນບອກແຫຼະເນາະ ຄືຕື່ນເຊົ້າເຮັດວຽກເຮັດງານ. ເຮົາຕ້ອງເບິ່ງໝູ່ແດ່ເນາະ. ແມ່ນ. ຫິວເຂົ້າແລ້ວບໍ່? ຍັງບໍ່ຫິວ? ບໍ່ຄືຢາກກິນເລີຍ. ໂອ້ ບໍ່ຢາກເຂົ້າຢາກນ້ຳເລີຍ ບ່າວຖາເອີຍ. ຖ້າມາຢູ່ນີ້ແລ້ວຊິຢູ່ໄດ້ຢູ່ບໍ່? ໄດ້ຍິນຢູ່ບໍ່ ພໍ່ເພິ່ນບອກວ່າໃຫ້ເຮັດວຽກ ມານີ້ຂີ້ຄ້ານບໍ່ໄດ້ ຕ້ອງເຮັດວຽກເຮັດງານ ເພິ່ນວ່າ. ເຈົ້າຊິເຮັດໄດ້ຢູ່ບໍ່ລະ? ເຮັດໄດ້. ອັນນີ້ ຕ້ອງອັນນັ້ນ ນ້ອງຢືນຢັນວ່າເຮັດໄດ້. ຕ້ອງຂະຫຍັນແລ້ວ ມາຢູ່ນຳອ້າຍນຳຫຍັງກະ ຄືເຫັນອ້າຍດີໃຈເວີຍລະ. ບໍ່ໄດ້ພົບກັນນີ້ ບໍ່ໄດ້ເຫັນອ້າຍນີ້ຈັກປີເກາະ? 7 ປີບໍ່ ອ້າຍເວົ້ານະ? ເຂົາເວົ້າວ່າ 7 ປີ. 7 ປີ ພໍ່ແມ່ພີ່ນ້ອງເອີຍ ຖືວ່ານ້ອງໃບເຕີຍກັບອ້າຍແທບຈຳກັນບໍ່ໄດ້ເນາະ ສາວນວນເນາະ. ແມ່ນໆ. 7 ປີ ຕັ້ງແຕ່ນ້ອງໃບເຕີຍຍັງນ້ອຍໆ ເພິ່ນວ່າ ຕອນນີ້ ປະມານ 4-5 ປີນີ້ນະ ປະມານນີ້. ອ້າຍເພິ່ນກະຫາກະອາຍຸ 23 ປີເນາະ. ແມ່ນໆ. ແຕ່ກ່ອນກະຢາກມາ ແຕ່ບໍ່ມີຄົນພາມາບໍ່ເນາະ? ໂດຍ. ດີໃຈແລ້ວບັດນີ້ເນາະ ໄດ້ມາແລ້ວ ເຫັນອ້າຍແລ້ວ. ແຕ່ຖ້າວ່າຊິໄປເນາະ ພີ່ນ້ອງເນາະ ກໍທາງພໍ່ເພິ່ນເວົ້າວ່າ ທາງນ້ອງນີ້ເຄີຍໄປອັນນ່າ ສູນລ້ຽງເດັກ ແລະຢູ່ໄລຍະ 1 ປີ ແລະບັດນີ້ແຫຼະ ຖ້າຢາກມາຢູ່ນີ້ແຫຼະ ກໍຕ້ອງໃຫ້ ຕ້ອງໄປປະສານງານທີ່ວ່າກ່ຽວກັບໄປຢາຊົນນະສູດນີ້ ແມ່ຍິງ ແມ່ຍິງລາວບໍ່ລະ? ສະຫະພັນແມ່ຍິງເມືອງ. ສະຫະພັນແມ່ຍິງ ສະຫະພັນແມ່ຍິງນີ້ເຈົ້າຮູ້ລະວ່າຢູ່ໃສ? ຢູ່ເມືອງເຊໂນເຮົານີ້ລະວ່າ? ເຈົ້າຮູ້ວ່າເຮືອນມັນຢູ່ໃສ? ບໍ່ຮູ້ ຮູ້ແຕ່ໂຄງການລາວ. ຮູ້ແຕ່ເປັນໂຄງການວ່າຊັ້ນເນາະ. ໂອ້ ຕ້ອງ ຖ້າວ່າສົມມຸດວ່າເອື້ອຍຊິພາເຈົ້າໄປນີ້ ຄືໄປບ່ອນໂຄງການ ໄປຖາມເພິ່ນໃນຫັ້ນແມ່ນບໍ່? ໂຄງການແບບສູນລ້ຽງເດັກ ແລ້ວກໍຄືທາງນັ້ນມາມອບ ຄືທາງນີ້ຈັ່ງຊິຮັບເອົາ ຊິຮັບເອົາ. ເພິ່ນກະແມ່ນຢູ່ ເພິ່ນເວົ້າຊີ້ ກະຊິຮັບໄປຊຸ່ມສີ່ຊຸ່ມຫ້າກະ ມັນບໍ່ໄດ້ເນາະ ບໍ່ໄດ້ເນາະ ມັນຄົນທັງຄົນ ເວົ້າຊັ້ນຊະ. ຄືທາງອ້າຍເພິ່ນນີ້ກໍຄືໄດ້ມາຢູ່ນຳພໍ່ເພິ່ນນີ້ ຄືເພິ່ນຮັບເປັນຮຽບຮ້ອຍແລ້ວເນາະ. ແມ່ນ ຮັບເປັນລູກບຸນທຳວ່າຊັ້ນຊະ ລູກບຸນທຳ ພໍ່ແມ່ພີ່ນ້ອງເອີຍເນາະ ເປັນລູກບຸນທຳ. ຄືວ່າທາງນ້ອງນີ້ ເມື່ອກ່ອນນີ້ຄືມີແມ່ເຖົ້າຄົນໜຶ່ງເພິ່ນບໍ່ໃຫ້ບັດເນາະ ບັດນີ້ຄືເພິ່ນໄດ້ເສຍໄປແລ້ວ ຄືວ່າແມ່ເຖົ້າຄົນທີ່ແບບຂ້າງໆບ້ານນະ ເພິ່ນເອົານ້ອງໄປລ້ຽງບັດເນາະ ບັດນີ້ແຫຼະເພິ່ນໄດ້ເສຍໄປແລ້ວ. ນ້ອງກໍເລີຍຢູ່ໂຕຜູ້ດຽວບັດ. ແມ່ນໆ ໂອ້ ເນາະ ພີ່ນ້ອງເອີຍ ກະພວມພໍ່ເພິ່ນເວົ້າກະ ທາງສະໜອງກະບໍ່ໄດ້ຖ່າຍເຕັມສະຕິງເນາະ ເພາະວ່າເພິ່ນກະເວົ້າແບບສ່ວນຕົວແດ່ ພີ່ນ້ອງເອີຍ. ທາງເພິ່ນກະເວົ້າຫຼາຍຢູ່ເນາະ ກ່ຽວກັບນ້ອງເພິ່ນ ກະຄືສະຫຼຸບແລ້ວນ້ອງເພິ່ນກະຢາກມານີ້ ທາງເຮົາກະຊິໄດ້ຖາມເບິ່ງທາງນັ້ນເນາະ ວ່າເພິ່ນເຫັນດີແນວໃດ. ແຕ່ຄືເຈົ້ານີ້ຂ້າມານີ້ຍັງບໍ່ໄດ້ພົວພັນຫຍັງກັບເພິ່ນບໍ່ລະ? ແຕ່ເວົ້າຕົງໆນີ້ຄືເພິ່ນເປັນຄົນເອົາມາແມ່ນບໍ່? ຫຼືວ່າເຈົ້າໂຕນອອກມາ? ເພິ່ນເອົາມາເອງ. ເພິ່ນເອົາມາ. ກຳນົດ 1 ປີແມ່ນບໍ່ ຝາກໄວ້ນະ? 6 ປີແລ້ວ. 6 ປີ. ບໍ່ແມ່ນ 6 ປີ ກໍ 6 ເດືອນຊີ້ແຫຼະ. 6 ເດືອນ. 6 ເດືອນ. ເອົາໄປຮຽນພຸ້ນນະເນາະ. ໄປຮຽນ ແບບວ່າບໍ່ມີອັນເສົາຫຼັກວ່າຊັ້ນຊະ ບໍ່ມີບ່ອນເພິ່ງອາໄສ. ໄປຮຽນແບບວ່າສັງຄົມແບບໃດ ແບບວ່າເຮັດນັ້ນເຮັດນີ້ເນາະ. ແມ່ນໆ ກໍເລີຍແບບວ່າເອົານ້ອງນະໄປຝຶກຝົນ. ແລ້ວເຈົ້າແລະຮຽນຮູ້ຫຍັງແດ່ ແລະເປັນຢູ່ບໍ່ແລະ? ໜັງສືເປັນຢູ່ບໍ່ລະ? ເປັນຢູ່ບໍ່ໜັງສືນີ້? ອ່ານໄດ້ຢູ່ບໍ່? ອ່ານໜັງສືບໍ່ແຕກປານໃດ. ອ່ານບໍ່ແຕກປານໃດ. ແຕ່ກໍ ອ່ານບໍ່ແຕກປານໃດ ແຕ່ກໍພໍອັນ ກ ໄກ່ ກໍຍັງຄືໄດ້ຢູ່ເນາະ. ພໍຕະກໍບໍ່ຕັນຕາຍວ່າຊັ້ນຊະ ຖ້າຜູ້ເຖົ້າມານຳຫ້ອງ. ຄືເວົ້າຫັ້ນແຫຼະ ຢູ່ນີ້ກໍວຽກງານຫຼາຍລາວວ່າ. ໂອ້ ມັນກວ້າງເດ້ເນາະ. ຄືທາງນ້ອງກໍຍັງຈື່ຢູ່ເດ້ເນາະ ມີເຮືອນຫ້ອງພະຍາບານໄດ້ບໍ່ທ່າເອີຍ ແບບວ່າສຸກເສີນເນາະ. ແບບເດັກນ້ອຍຈົມນ້ຳບໍ່ ເປັນລົມບໍ່ເນາະ. ໂອ້ ມີຄົບເບິດ. ຢູ່ວ່າໃຫຍ່ເນາະ ໃຫຍ່ກວ້າງອີ່ຫຼີ ເຂົ້າມາຂ້າງໃນ. ຂ້າງນອກ ເດີມັນຊິບໍ່ກວ້າງ ເຂົ້າມາໃນກວ້າງ ກວ້າງແຮງ. ແມ່ນ ພະນັກງານເພິ່ນກໍຫຼາຍຢູ່ເນາະ. ແມ່ນ ຖືວ່າອັນຄົນນີ້ກໍມາເປັນຊ່ວງນະເນາະ. ແມ່ນ ຄືນ້ອງໃບເຕີຍນີ້ ສົມມຸດຄືມາຢູ່ນີ້ກໍ ໂອ້ ຄືເພິ່ນວ່າແນ່ເນາະ. ແມ່ນ ຕ້ອງຂະຫຍັນ ປາອີ່ຫຍັງກະ ກິນນຳເພິ່ນ ຢູ່ນຳເພິ່ນ. ແມ່ນ ສະບາຍ ເຮັດວຽກເຮັດງານຂະຫຍັນ ຂະຫຍັນ ເພິ່ນກໍຮັກແພງເບິ່ງແຍງເຮົາຫັ້ນແຫຼະ. ເພິ່ນໃຫ້ບ່ອນພັກອາໄສກໍຖືວ່າດີແລ້ວນະລະເອີຍ. ຖືວ່າ ສາມເຮົາໃຫຍ່ເນາະ. ແມ່ນ ຄັນຄືເຈົ້ານີ້ໃຫຍ່ໄປອາຍຸ 20 ປາຍ ຫາ 30 ກໍຍັງວ່າເຮົາມີຄວາມຮູ້ເພີ່ມຂຶ້ນເນາະ ຫຼືວ່າຮູ້ຈັກຫຼາຍຂຶ້ນ ມັນ ເຮົາກໍຈັ່ງຊິໄດ້ເອົາຕົວເອງລອດນະ. ແມ່ນໆ ຍັງມາເຈົ້ານີ້ ຍັງມາບໍ່ມີຄົນທີ່ເພິ່ງເນາະ ມີຄົນທີ່ປຶກສາ. ໄປ ສະຫຼຸບ ໄປເນາະ ໄປຫາກິນເຂົ້າກິນນ້ຳບັດເນາະ. ຈັ່ງໃດຄືອັນນີ້ກະທາງນ້ອງເພິ່ນກະບໍ່ສະບາຍເນາະ ພີ່ນ້ອງເນາະ ມີອາການແບບແປກໆໃນສຸຂະພາບຮ່າງກາຍຫັ້ນແຫຼະ. ແຕ່ສະຫຼຸບແລ້ວຊິໄປຫາໝໍຢູ່ບໍ່ອີ່ລະ? ໄປບໍ່? ລາວບອກ ອ້າຍເຮົາບອກວ່າໃຫ້ໄປ ໃຫ້ໄປ ໄປເນາະ. ໄປ ໄປລະ ໄປເນາະ. ເອົາ ໄປກໍໄປເນາະ. ເອົາ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບກ່ອນ ພີ່ນ້ອງເນາະ. ສະບາຍດີລະ ສະບາຍດີ. ໂດຍເນາະ. ໂອ້ຍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ເຮົາກໍດູໂຕນເພິ່ນຫັ້ນແຫຼະ ຄິດວ່າບໍ່ມີເອື້ອຍມີນ້ອງເນາະ ເພິ່ນກໍຄິດວ່າອ້າຍຢູ່ນີ້ ກໍເລີຍພາມາ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງລາວຕ່າງໆເນາະ ກໍ ຕາມທີ່ພໍ່ເພິ່ນເລົ່າໃຫ້ຟັງກໍ ໂອ້ຍ ພີ່ນ້ອງເນາະ ກົກປາຍສາເຫດທາງນ້ອງເພິ່ນ ຕັ້ງແຕ່ອັນພໍ່ແມ່ຈາກໄປ ແລ້ວກໍຢູ່ນຳແມ່ເຖົ້າເນາະ ເພາະວ່າເພິ່ນເອົາມາມອບໃຫ້ທາງພໍ່ ພໍ່ຢູ່ໃນສວນນ້ຳນີ້ລະ ເປັນເຖົ້າແກ່ທາງອ້າຍຫັ້ນແຫຼະເນາະ ເປັນລູກຮັກ ພີ່ນ້ອງເອີຍ ເພິ່ນນັບຖືເປັນລູກຮັກ ແຕ່ວ່າເຮັດວຽກເຮັດງານນຳເພິ່ນເນາະ ເພິ່ນກໍໂອ້ລົມ ແລ້ວເພິ່ນກໍເວົ້າ ນັ່ງເວົ້ານຳໂດນນານພໍຈັກພັກໜຶ່ງເນາະ ແຕ່ທາງເຮົາກໍບໍ່ໄດ້ທຳຄລິບເພິ່ນ ພີ່ນ້ອງເອີຍເນາະ ນັ່ງຄຸຍກັນທຳມະດານີ້ລະ. ຈັ່ງໃດຄລິບນີ້ບໍ່ມີຫຍັງຫຼາຍເນາະ ເວົ້າຜິດເວົ້າຖືກຜິດພາດປະການໃດ ຂໍໂທດຂໍອະໄພ ພີ່ນ້ອງເອີຍ. ຈັ່ງໃດຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.